ການທີ່ເປັນຊູ້ນອກໃຈຜົວ ຫຼື ເມຍຂອງຕົນເອງນັ້ນ ມັນບໍ່ໄດ້ເປັນຈຸດຈົບທີ່ດີງາມຂອງຊີວິດ. ເພາະກຳທີ່ໃຫຍ່ໆລ້ວນແລ້ວແຕ່ເກີດມາຈາກກຳເລັກໆນ້ອຍໆທີ່ເຮົາຄິດວ່າບໍ່ເປັນຫຍັງ. ການທີ່ເຮົາຈະມີຊູ້ຄົນໃດຄົນໜຶ່ງຫັ້ນ ມັນບໍ່ໄດ້ເກີດຈາກວ່າເຮົາຕັ້ງໃຈຢາກທີ່ຈະມີຊູ້, ແຕ່ມັນເກີດຈາກເລື່ອງເລັກໆນ້ອຍໆ, ນັ້ນກໍຄືການມີໃຈໃຫ້ຝ່າຍກົງກັນຂ້າມ, ໂດຍທີ່ຝ່າຍນັ້ນບໍ່ແມ່ນຜົວ ຫຼື ບໍ່ແມ່ນເມຍເຮົາ. ທຳອິດເຮົາມັກຈະໃຫ້ກຳລັງໃຈຕົວເອງວ່າ ເອີ ບໍ່ເປັນຫຍັງ, ເຮົາກໍລົມໄປຊື່ໆນີ້ແຫຼະ, ແຊັດເພື່ອແກ້ເຫງົາຊື່ໆ, ຜົວກໍບໍ່ໄດ້ດີແດ່, ເມຍກໍບໍ່ໄດ້ດີແດ່. ແຕ່ເຮັດໄປເຮັດມາກໍເລີຍມີໃຈແທ້, ເພາະຕອນທີ່ເຮົາມີໃຈ ເຮົາບໍ່ໄດ້ຮູ້ໂຕ. ເມື່ອເຮົາຮູ້ໂຕກໍຄືເຮົາຕົກໄປເປັນຝ່າຍຂອງກົງກັນຂ້າມແລ້ວ, ເຮົາກໍໄດ້ເຮັດບາບໄປເປັນທີ່ຮຽບຮ້ອຍແລ້ວ. ດັ່ງນັ້ນ ການທີ່ເຮົາເຮັດກຳນີ້ນະ ບໍ່ມີຜູ້ໃດຕັ້ງໃຈ. ການທີ່ເຮົາຈະນອກໃຈຜົວ ຫຼື ເມຍ ມັນບໍ່ໄດ້ຕັ້ງໃຈ, ແຕ່ມັນເກີດຈາກກຳເລັກໆນ້ອຍໆ ທີ່ເຮົາຄິດວ່າມັນອາດຈະບໍ່ກໍ່ໃຫ້ເກີດກຳໃຫຍ່ໆໃຫ້ເຮົາໄດ້. ແລ້ວເຮົາກໍພະຍາຍາມໃຫ້ກຳລັງໃຈຕົວເອງວ່າ ເອີ ບໍ່ເປັນຫຍັງ, ບໍ່ເປັນຫຍັງ. ການທີ່ບໍ່ເປັນຫຍັງນີ້ແຫຼະ ມັນຈະສົ່ງຜົນເຮັດໃຫ້ຊີວິດເຮົາຈິບຫາຍໄດ້. ເຊັ່ນຄືກັນກັບຄາດຕະກອນທີ່ຂ້າຄົນເນາະ, ມັນບໍ່ໄດ້ຢູ່ໆແລ້ວ ໂອ້ຍ ຢາກໄປຂ້າຄົນ, ແຕ່ມັນເກີດຈາກການຄຽດແຄ້ນກຽດຊັງຄົນຄົນນັ້ນ, ແລ້ວມັນເຖິງຈະສົ່ງຜົນເຮັດໃຫ້ເກີດມີການຂ້າກັນເກີດຂຶ້ນ. ມັນບໍ່ແມ່ນວ່າຢູ່ໆແລ້ວຢາກຈະຈັບມີດຈັບປືນໄປຍິງຖິ້ມ, ມັນບໍ່ແມ່ນແບບນັ້ນ. ດັ່ງນັ້ນ ການສ້າງບາບທີ່ໃຫຍ່ ມັນຈຶ່ງເກີດຈາກການສ້າງບາບນ້ອຍ. ທຳອິດເຮົາອາດຈະມີຄວາມສຸກກັບການສ້າງບາບເລັກໆນ້ອຍໆ. ເອີ ບໍ່ເປັນຫຍັງດອກ, ແຄ່ລົມໄປຊື່ໆເນາະ, ບໍ່ໄດ້ມີໃຈ, ບໍ່ໄດ້ເປັນຫຍັງດອກ. ແຕ່ສິ່ງທີ່ບໍ່ເປັນຫຍັງ, ບໍ່ມີຫຍັງນີ້ແຫຼະເນາະ, ມັນຈະສົ່ງຜົນໃຫ້ກັບຊີວິດເຮົາ. ເມື່ອມັນເກີດຂຶ້ນກັບຊີວິດເຮົາແລ້ວ ເຮົາກໍຈະໄດ້ຄວາມອັບອາຍຂາຍໜ້າໃຫ້ກັບສັງຄົມ, ໃຫ້ກັບພີ່ກັບນ້ອງ ແລະ ເຮົາກໍຈະໄດ້ຊື່ວ່າ ນາງອັນນີ້ຫັ້ນນະຫຼິ້ນຊູ້, ທ້າວອັນນີ້ຫັ້ນນະຫຼິ້ນຊູ້, ແລ້ວກໍຈະເຮັດໃຫ້ລູກເຕົ້າ ຫຼື ຍາດຕິພີ່ນ້ອງຫັ້ນນະ ບໍ່ຢາກເບິ່ງ ບໍ່ຢາກແລເຮົາອີກຕໍ່ໄປເນາະ.